ເລື່ອງຂອງປ້າທອງ ວ່າມື້ນັ້ນນະ ເພິ່ນເຫັນນຳຄລິບບ່າວຈຳມ່ຳ ມື້ນັ້ນຫັ້ນ ແມ່ນອີ່ຫຼີບໍ່ວ່າເພິ່ນໄປນຳຜູ້ບ່າວ? ອັນນັ້ນເປັນຜູ້ບ່າວລາວ ເປັນຜູ້ບ່າວ ເພິ່ນມາ ແນວໃດ? ຈັກແຫຼະ ຈັກແຫຼະວະ ແມ່ເຖົ້າກໍແນວເວົ້າ ບໍ່ຈັກແນວເວົ້າເນາະ. ໂອ້ ເພິ່ນກໍຊິເອົາອີ່ຫຼີຢູ່ບໍ່ ຜູ້ວົງ ຫຼືວ່າແນວໃດບໍ່ ຄັນແມ່ເອົາຜົວ? ບໍ່ຢາກເຫັນດີປານໃດ ບໍ່ຢາກເຫັນດີປານໃດ. ແມ່ນ. ເຈົ້າເດຊະ? ບໍ່ຢາກເຫັນດີປານໃດ ບໍ່ເຫັນດີ. ໂອ້ ແນວຄິດເຈົ້າເດຊະ ຜູ້ວົງ ຢາກໃຫ້ແມ່ຢູ່ສະຫຼະໂສດບໍ່? ແມ່ນ ເພາະວ່າລູກຫຼາຍຄົນແລ້ວ. ໂດຍ ກາບທັກທາຍສະບາຍດີ ສະບາຍດີແມ່ປ້າພໍ່ລຸງ FC ທີ່ຮັກແພງຂອງບ່າວພາມີສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ ສູ່ໝ່ອງສູ່ບ່ອນ. ພົບພໍ້ກັບຊ່ອງບ່າວພາມີເດີ ພີ່ນ້ອງເອີຍເນາະ. ກ່ອນຮັບຊົມຄລິບ ຢ່າລືມຝາກກົດໄລກົດແຊ ແລ້ວກໍຢ່າລືມເບິ່ງຄລິບໃຫ້ບ່າວພາມີເດີເນາະ ພີ່ນ້ອງເນາະ. ຂໍໃຫ້ຮັກບ່າວພາມີນ້ອຍໆ ແຕ່ຮັກນານໆເນາະ ພີ່ນ້ອງເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ມາພົບມາພໍ້ກັບບ່າວພາມີມື້ນີ້ ພີ່ນ້ອງເອີຍ ເຂົ້າມາເບິ່ງເຮືອນຊານແມ່ຕູ້ຄຳເນາະ ທາງຊ່າງເພິ່ນ ມື້ນີ້ວ່າລົງມືທາສີ ພີ່ນ້ອງເອີຍ ກໍສັ່ງອັນລູກຕິ່ງມາແຫຼະ ຍັງບໍ່ທັນມາສົ່ງຢູ່ ພີ່ນ້ອງເອີຍ ຄືຊິແມ່ນມື້ອື່ນ ເພາະວ່າມື້ນີ້ ບໍ່ແມ່ນມື້ນີ້ກໍໜ້າຈະເປັນມື້ອື່ນ ພີ່ນ້ອງເອີຍ ເພາະວ່າມື້ນີ້ວັນຈັນເນາະ ຮ້ານເພິ່ນເປີດ ພີ່ນ້ອງເອີຍ. ສັ່ງອັນລູກຕິ່ງທາງໜ້າເນາະ ທາງຊ່າງເພິ່ນກໍຂຸດຫຼຸມ ເທກັນເປື້ອນ ເທຫຼຸມເສົາອັນແທ້ງນ້ຳໄວ້ ພີ່ນ້ອງເອີຍ ຍອບໝໍ້ເຈາະຈັ້ນ ໃກ້ຊິແລ້ວແລ້ວແຫຼະ ເຮືອນຊານທາງຕູ້ຄຳເນາະ ພີ່ນ້ອງເນາະ. ກະລໍລຸ້ນລໍຊົມກັນເດີ ພີ່ນ້ອງເອີຍ. ເອົາ ມື້ນີ້ບ່າວພາມີຊິເຂົ້າໄປຫານ້ອງວັນເນາະ ພີ່ນ້ອງເນາະ ນ້ອງວັນ ແລ້ວກະນ້ອງພູວົງ ພີ່ນ້ອງເອີຍ. ມີແມ່ ພີ່ນ້ອງເອີຍ ແມ່ທີ່ເພິ່ນຊ່ອຍເຫຼືອນ້ອງພູວົງຜ່ານມາເນາະ ຜູ້ທີ່ເພິ່ນຊ່ອຍເລື່ອງເຮັດເຮືອນເຮັດຊານເນາະ ພີ່ນ້ອງເນາະ ແລ້ວກະເຄີຍຊ່ອຍນ້ອງພູວົງຢູ່ທີ່ດິນໃໝ່ຂອງເພິ່ນ ພີ່ນ້ອງເອີຍ. ເພິ່ນໂທຫາບ່າວພາມີມື້ຄືນນີ້ ພີ່ນ້ອງເອີຍ ກະໄດ້ລົມກັບແມ່ເພິ່ນເຫິງເຕີບເນາະ ພີ່ນ້ອງເນາະ. ແລ້ວກະທາງແມ່ເພິ່ນ ພີ່ນ້ອງເອີຍ ຝາກຄວາມມາຖາມ ເພິ່ນເຫັນນຳຄລິບບ່າວຈຳມ່ຳ ພີ່ນ້ອງເອີຍ ຄລິບກ່ອນໆຫັ້ນແຫຼະເນາະ ທີ່ວ່າແມ່ເພິ່ນໄປເລື່ອນເຫັນ ເພິ່ນວ່າເຫັນວ່າ ອັນນີ້ແມ່ເພິ່ນຝາກຄວາມນຳບ່າວພາມີມາຖາມນ້ອງພູວົງ ພີ່ນ້ອງເອີຍ ວ່າຜູ້ຊາຍມື້ນັ້ນທີ່ໄປກັບແມ່ນ້ອງພູວົງເນາະ ພີ່ນ້ອງເນາະ ເປັນພີ່ນ້ອງກັນບໍ່ ຫຼືວ່າເປັນຜູ້ບ່າວບໍ່ ຫຼືວ່າຈັ່ງໃດ? ເພາະວ່າຄືແມ່ກໍເຫັນຜ່ານໆ ເພິ່ນກໍວ່າເນາະ ກໍຄືຢາກຮູ້ເນາະວ່າ ມີຜູ້ບ່າວບໍ່ ຫຼືວ່າຈັ່ງໃດ ເພິ່ນວ່າເນາະ. ຄືວ່າລູກເຕົ້າກໍຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍ ມີຜົວບໍ່ ຫຼືມີຜູ້ບ່າວເນາະ ກະຊິໄປຖາມນ້ອງເພິ່ນ ພີ່ນ້ອງເອີຍ ວ່າເປັນແນວໃດເນາະ ເພາະວ່າເຮົາກໍບໍ່ຮູ້ ພີ່ນ້ອງເອີຍ ກໍຖາມແມ່ເພິ່ນ ແມ່ເພິ່ນກໍຖາມບ່າວພາມີເນາະ ບ່າວພາມີກໍບໍ່ຮູ້ ພີ່ນ້ອງເອີຍ. ຊິຖາມນ້ອງພູວົງເບິ່ງວ່າ ຢ້ານວ່າພີ່ນ້ອງບໍ່ ຫຼືວ່າຜູ້ບ່າວ ພີ່ນ້ອງເອີຍ ເພາະວ່າເພິ່ນເຫັນນຳຄລິບບ່າວຈຳມ່ຳມື້ນັ້ນທີ່ວ່າໄປເຮືອນແມ່ຕູ້ຄຳເນາະ ແລ້ວກໍເຫັນສາວທອງນີ້ຊ້ອນລົດກັບຜູ້ຊາຍ ພີ່ນ້ອງເອີຍ ກໍມີລູກມີເຕົ້າເຕັມລົດ ພີ່ນ້ອງເອີຍເນາະ ອັດກັນໄປສ່ຳອີ່ຫຍັງນີ້ແຫຼະ ເພິ່ນວ່າ ເພິ່ນເຫັນໃນຄລິບມື້ນັ້ນເນາະ ກໍເລີຍວ່າໃຫ້ບ່າວພາມີເຂົ້າໄປຖາມເບິ່ງ ພີ່ນ້ອງເອີຍເນາະ. ໄປ ຈັ່ງໃດກະໄປຖາມນ້ອງພູວົງກ່ອນ ພີ່ນ້ອງເອີຍ ວ່າແນວໃດເນາະ. ຖ້າວ່າມີກະບໍ່ວ່າຫຍັງເພິ່ນກໍໄດ້ເນາະ ກໍແຄ່ຢາກຮູ້ນະ ພີ່ນ້ອງເນາະ. ເອົາຜົວແລ້ວບໍ່ ຄືວ່າແນວໃດ ເພິ່ນກໍວ່າຊີ້ນະ. ໂດຍ ໄປ ພີ່ນ້ອງເອີຍ ເຂົ້າໄປນຳກັນເນາະ. ເຮົາກໍມາເປີດຄລິບຢູ່ພີ້ແຫຼະ ພີ່ນ້ອງເອີຍ. ໂທ້ ລໍລຸ້ນ ລໍສ້າງລົດຢູ່ໄດ໋ ພີ່ນ້ອງເອີຍ ເຮືອນຊານແມ່ບ່າວພາມີນີ້ກໍໄດ້ ທັງແມ່ບິ້ງກັບພໍ່ເພັດເນາະ ກໍຍັງຖ້າຖາມຊ່າງລາຄົມລາຄາເລື່ອງແບບເຮືອນ ພີ່ນ້ອງເອີຍ ທີ່ຈະມາຕັ້ງເຮືອນຊານຫຼັງໃຫຍ່ໃຫ້ທາງແມ່ບິ້ງກັບພໍ່ເພັດເນາະ. ເຮືອນແມ່ຕູ້ຄຳນີ້ກໍຍັງບໍ່ເຫິງດອກ ພີ່ນ້ອງເອີຍ ຍັງແຕ່ຕັ້ງແທ້ງນ້ຳນີ້ແຫຼະ ເພາະວ່າວານນີ້ຊ່າງເພິ່ນຂຸດແລ້ວ ພີ່ນ້ອງເອີຍ ຂຸດເສົາຫ້ອງນ້ຳນີ້ແຫຼະເນາະ. ເຮົາກໍເອົາວ່າໄປເລີຍ ເສົາອັນແທ່ງພີ່ນ້ອງເອີຍ ເສົາສີ່ເສົາ ເຂົາຍັງແກ່ມາບໍ່ທັນເບິດດອກພີ່ນ້ອງເອີຍ ເສົາແຕ່ເຮືອນຊານບ່າວພາມີເນາະ ເປັນເງິນຂອງອ້າຍລິສເຕີເດີພີ່ນ້ອງເດີ ທີ່ເພິ່ນຊື້ເສົານີ້ແຫຼະ ທີ່ເຮົາແກ່ມາ ເສົາສີ່ເສົາ ຕັ້ງແທ່ງນ້ຳຂຶ້ນໃຫ້ແມ່ຕູ້ຄຳພີ່ນ້ອງເອີຍ ກໍສູງເຕີບໄດ໋ເນາະ ເພື່ອວ່າຕໍ່ເຂົ້າຫ້ອງນ້ຳຫ້ອງໃນພີ່ນ້ອງເອີຍ ຕໍ່ແທ່ງເຂົ້າໄປ ແລ້ວກໍຍັງເທກັນເປື້ອນ ທາງພໍ່ເພັດເພິ່ນບອກບ່າວພາມີແຕ່ກ່ອນພຸ້ນພີ່ນ້ອງ ເທກັນເປື້ອນອ້ອມເຮືອນເນາະ ມື້ນີ້ຊ່າງຄືວ່າທາສີບໍ ຫຼືວ່າແນວໃດພີ່ນ້ອງເອີຍ ດຽວເຂົ້າໄປຖາມໄຖ່ເບິ່ງຊ່າງກ່ອນ ວ່າເພິ່ນກໍໃກ້ຊິປິດງານປິດຈັອບແລ້ວພີ່ນ້ອງເອີຍເນາະ ຫຍັບໝໍ້ຈໍ້ຈັ້ນເຂົ້າມາແລ້ວ ອໍໂທ້ ເຮືອນຊານແມ່ຕູ້ຄຳ ເຈົ້າຂອງເພິ່ນມາຢູ່ບໍ່ເນາະມື້ນີ້? ໂອ້ ສະບາຍດີເດີຊ່າງເດີ ໂດຍ ຊ່າງປ່ຽນພີ່ນ້ອງເອີຍ ຊ່າງປ່ຽນຄຳ ປ້າ ລຸຍທາສີບໍ່ມື້ນີ້ເນາະ? ລຸຍທາສີຮອງພື້ນ ທາຮອງພື້ນກ່ອນ ໂອ້ ຖັງຈັກຖັງກວ່າສາວບຸນເພິ່ນຊື້ມາຫະ? ສີ່ຖັງ ສີ່ຖັງ ໂອ້ ລຽບຮ້ອຍເນາະ ຫ້ອງນ້ຳຫ້ອງໃນເນາະ ຕັ້ງຊັກໂຄກແລ້ວແລ້ວພີ່ນ້ອງເອີຍ ທີ່ວ່າແມ່ຕູ້ຄຳນີ້ພ້ອມໃຊ້ງານເນາະ ຄັນໃສ່ອັນ ໂດຍ ໂອ້ ເພິ່ນທາສີຮອງພື້ນ ປາໂທ້ ເຂົ້າມາໃນພີ້ພີ່ນ້ອງເອີຍ ຄູ່ພະນາງນີ້ເນາະ ມື້ນີ້ເປັນຊ່າງບໍ່ບັດນີ້ເນາະ? ສະບາຍດີເດີຜູ້ວົງ ສະບາຍດີ ໂດຍ ວັນທອງ ລອງທາໃຫ້ນ້ອງແຫຼເບິ່ງດູຫາ ຍ້ອມເບິ່ງດູຫາ ອ້າຍ ຢອກ ເພື່ອໃຫ້ຂາວກວ່າເກົ່າບໍ່? ໂອ້ ພໍດີໂດນເລີຍຄ່ະ ໂດຍ ເພິ່ນທາສີພີ່ນ້ອງເອີຍ ສີຮອງພື້ນເນາະ ອັນນີ້ປະສົມນ້ຳບໍ່ວັນທອງ? ແມ່ນ ປະສົມນ້ຳ ແມ່ນ ເປັນແນວໃດນີ້ເນາະ? ແລະມີຜົວເປັນຊ່າງ ເມຍກໍຕ້ອງລົງຈັກຮອບນີ້ ສີຮອງພື້ນນີ້? ສອງຮອບ ສອງຮອບ ໂດຍ ໂອ້ ບັດສີແທ້ເດ້ຊະ? ສີແທ້ກໍສອງຄືກັນ ເອົາລົງມັນຈະສອງຮອບ ມັນຈຶ່ງ ສີມັນຈຶ່ງຂຶ້ນ ມັນທາສີ ໂດຍ ມັນຈຶ່ງງາມ ອັນນີ້ເປັນສີຂາວເນາະ ສີຮອງພື້ນ ສີອັນນີ້ແຫຼະວ່າທີ່ເຂົາໃສ່ປະເລີຍແມ່ນບໍ່? ແມ່ນ ເລີ່ມລຸຍງານບຸກວຽກງານພີ່ນ້ອງເອີຍ ວານນີ້ພັກວຽກເນາະ ວັນອາທິດ ໂດຍ ໄປໃສວານນີ້ຫະ? ພາກັນໄປງານຕຶກເບັດຫວາ ຫາຕຶກເບັດ ໂອ້ ຫາຢູ່ຫາກິນເນາະ ສຽງຫຍັງຜູ້ວົງ? ໂອ້ ຂອບແຮງ ຂອບແຮງ ໂອ້ ເອົ້າ ຕຳກັນແລ້ວບາດນີ້ ກິນເຂົ້າແລ້ວບໍ່? ພາກັນກິນເຂົ້າເຊົ້າແລ້ວບໍ່? ໂດຍ ເຈັບ ໄມ້ຕຳ ຫຼືວ່າຫຍັບໝໍ້ຈໍ້ຈັ້ນເລີຍເນາະ ວັນທອງ ໂດຍ ໃກ້ແລ້ວພີ່ນ້ອງເອີຍ ແຕ່ທາສີມັນກໍເຂົ້າບ້ານແລ້ວ ຍັງເປັນຢູ່ ໂດຍ ລົງຢາແນວເບິດແລ້ວບໍ່ນີ້ຫະ? ຕົວນີ້ ໂດຍ ໂອ້ ຍັງໃສ່ຢູ່ໃນຂອງມັນທາສີ ໂດຍ ໂດຍ ຕູ້ຄຳນີ້ນັ່ງຍິ້ມແລ້ວເນາະ ທາງນອກພຸ້ນເນາະ ເຮືອນຊານໃກ້ຊິແລ້ວແຫຼະພີ່ນ້ອງເອີຍ ຊິໄດ້ຢູ່ບ່ອນຄັກແລ້ວບັດນີ້ແມ່ຕູ້ນີ້ ກຳລັງເລີ່ມເລັ່ງມືທາສີ ຕຳໜຶ່ງກໍໄດ້ ແລ້ວຈຶ່ງເອົາແປ້ງເກັບເອົາ ທາໃສ່ ເວລາພັກຜ່ອນຕ້ອງໄປຫາກິນບໍ່ວັນທອງ? ໂດຍ ໄດ້ບໍ່ປາວານນີ້? ວານນີ້ບໍ່ໄດ້ ຊ້ຳ ບໍ່ໄດ້ຊ້ຳ ແມ່ນ ເປັນຢູ່ບໍ່ ໃສ່ຕຸ້ມ ໃສ່ເບັດ ໃສ່ມອງ ຫາອັນນັ້ນ ຫາກົບຫາຫຍັງ ເປັນຢູ່ບໍ່? ເປັນຄືກັນ. ເປັນ. ໂດຍ ໂອ້ ຕົວນັ້ນແຮງມັກ ຕົວນັ້ນແຮງມັກ. ໂດຍ ຫາກິນ. ນ້ອງພູວົງເອີຍ ຕ້ອງຫາຕຸ້ມຫາເບັດໃຫ້ບ່າວວັນແຫຼະ. ໄດ້ເງິນແລ້ວຊື້ໄວ້ເດີນ້ອງພູວົງ. ໂດຍ. ຫາຊື້ຕຸ້ມຊື້ເບັດໃຫ້ລາວໄປໃສ່ເບັດ. ມື້ນັ້ນເຫັນເພິ່ນເປີດຄລິບເອງພຸ້ນໃດ໋ພີ່ນ້ອງເອີຍ ເຫັນຖ່າຍຄລິບເອງເນາະ. ໂດຍ. ລົງຫຼາຍໆຄລິບໂລດເດີເພິ່ນວ່າ ຄລິບຫຍັງກະລົງໂລດ ພໍໄດ້ມີລາຍໄດ້ເລັກໆນ້ອຍໆຕື່ມກັນ. ຖ້າມີຜົວນີ້ ເລີ່ມເຮັດຫັ້ນເຮັດນີ້ເປັນແຫຼະເນາະ ຕິດກັນອ່ອນຕ້ອນພີ່ນ້ອງເອີຍ ຕິດສະເໜ່ບ່າວວັນແຫຼະ ຕິດອ່ອນຕ້ອນ. ໄປຫາສ່ຽວຢູ່ບໍ່? ຮູ້ບໍ່? ຮູ້ແລ້ວບໍ່ສ່ຽວ ອັນຂີ້ເຂັບຄົບຫະ? ຮູ້ແລ້ວ ເຫັນໃນຄລິບ. ເຫັນໃນຄລິບ. ໂອ້ ເຮົາກໍຈົນຕົກໃຈ ກໍເຫັນຄລິບ. ໂດຍ. ໂອ້ ມັນຂຶ້ນເນາະ ບັດນີ້ຫາ ສີນີ້ຄັກເນາະ ເລີ່ມເປັນສີ. ເອີ ຍັງທາງນີ້ເນາະ. ບັດແລ້ວມັນຊິອອກຢູ່ບໍ່ ທີ່ມັນຕິດກະໂຫຼນີ້ ບ່າວວັນ? ອອກຄືກັນ ເຮົາອັນ ເອົາແຜ່ນຈຸ່ມນ້ຳແລ້ວກໍໃສ່. ເພາະວ່າມັນເປັນສີ ອັນສີນ້ຳ ມັນອອກງ່າຍກວ່າສີນ້ຳມັນ. ບໍ່ມີແນວຮອງເນາະ. ຕ້ອງທາລິ້ງຍາວເບິ່ງດູຫາ ພູວົງ ທາລິ້ງຍາວເລີຍເນາະ ເຮັດແບບໄລຍະຍາວໆ ກວ້າງໆ ແດ່ ເອີ ບໍ່ເອົາແບບຈໍ້ໆ ຫັ້ນນະ. ດຽວອອກໄປຫາແມ່ຕູ້ກ່ອນ. ໂອ້ ເພິ່ນທາສີໄມ້ພີ່ນ້ອງເອີຍ ສີໄມ້. ສະບາຍດີແມ່ຕູ້ ຄືນັ່ງເຫງົາແທ້? ສະບາຍດີ. ໂດຍ ສະບາຍດີ. ສະບາຍດີ. ປາໂທ້ ນັ່ງຢູ່ຊື່ໆ. ໂອ້ ເຢັນເນາະ ນັ່ງຢູ່ໃນກະໂຫຼເຢັນພີ່ນ້ອງເອີຍ. ກິນເຂົ້າແລ້ວບໍ່? ປ້າ ຜັກແມ່ຕູ້ງາມອີ່ຫຼີອັນນີ້ເນາະ. ຫາກໍມາຢູ່ກັບຜັກງາມອີ່ຫຼີພີ່ນ້ອງເອີຍ. ເຈົ້າໃສ່ຝຸ່ນຫຍັງແມ່ເຖົ້າ? ຂີ້ໄກ່ບໍ່? ໂອ້ ສົມພໍງາມເນາະ. ໂດຍ. ສາມມື້ຊື່ໄດ້ ສາມມື້ຊື່ຝຸ່ນ. ສາມມື້ໃສ່ ລະວັງມັນຕາຍເດ້ ໃສ່ຫຼາຍກະເດາະແມ່ເຖົ້າເອີຍ. ສາມມື້ໃສ່ ສາມມື້ໃສ່. ໂດຍ. ວານນີ້ໄປໃສວານນີ້ຫະ? ວານນີ້ໄປໂບດ. ໄປໂບດ. ໂອ້ ໄປລວມຊຸມນຸມພີ່ນ້ອງເອີຍ. ໄປຊຸມນຸມວານ. ຊຸມນຸມອັນວັນອາທິດບໍ່ແມ່ເຖົ້າ? ວັນອາທິດວ່າ. ໂອ້ ເປັນແນວໃດສາວຕູນນະ ຫາເກັບເຫຼັກຫະ? ກະສະໝອຍຢູ່. ສະໝອຍຢູ່. ສະໝອຍຢູ່. ໂອ້ ເມືອເກັບເຫຼັກນຳປ້າພຸ້ນວ່າພີ່ນ້ອງເອີຍ. ຫຼາຍທ່ານກໍຢາກເຫັນສາວຕູນເນາະ. ເມືອຕັ້ງແຕ່ມື້ດອງພູວົງພຸ້ນແຫຼະພີ່ນ້ອງເອີຍ ເມືອເກັບເຫຼັກເນາະ ເກັບເຫຼັກນຳປ້າເພິ່ນວ່າ. ມີບໍ່ເຫຼັກກະແມ່ເຖົ້າ? ມີ ເຂົາໄປເທາະຄູ່ມື້. ໂອ້ ເຫິງໆ ເທາະເທື່ອໜຶ່ງ. ເອີ ຄືເຂົາສາວຫຼ້າອ້ວນນີ້ໄປເກັບຫັ້ນບໍ່? ເຫຼັກແບບຊັ້ນບໍ່? ໂອ້ ສາວຫຼ້າອ້ວນເກັບ. ໂດຍ. ມາກັບໃຜເຊົ້ານີ້ຫະ? ມາກັບອີ່ແຫຼ້. ໂອ້ ສາວແຫຼ້ໄປເອົາ. ໂດຍ. ເອີ ແມ່ຕູ້ຫຍັບຂຶ້ນໄປນັ່ງເທິງພຸ້ນ ຄືຊິເມື່ອຍແຂ້ງເດ້ຫະ. ເພິ່ນກຳລັງເຊັດອັນນີ້ໃຫ້ ມັນບໍ່ທັນແລ້ວຄັກແມ່ເຖົ້າເອີຍ ມັນກໍເລີຍວ່າອັນຍັງມຸມໆ ຍັງເປື້ອນຢູ່ເນາະ. ເອີ ເພິ່ນຍັງບໍ່ທັນເກັບລະອຽດ ເກັບງານລະອຽດກໍງາມດອກພີ່ນ້ອງເອີຍ ເພາະວ່າຊ່ວງນີ້ກໍຍັງເຮັດອັນດ້ານໃນຢູ່ເນາະ. ກວາດເບິດແລ້ວບໍ່ຖ່ານນະແມ່ເຖົ້າ? ເບິດແລ້ວ. ໄດ້ຈັກສອບຫະ? ໄດ້ 20 ສອບ. 20 ສອບ. ໂອ້ ໂດຍ ໂອ້ ນ້ອງພູວົງ ພີ່ນ້ອງເອີຍ ເປັນຊ່າງຊາສີ ຊ່າງແມ່ຍິງ ພີ່ນ້ອງເອີຍເນາະ. ຮູ້ຈັກຄວາມຢູ່ບໍ່ແມ່ເຖົ້າ ຂາດໄດ້ຜົວນີ້? ອັນນີ້ເອົາຄວາມຈິງໄດ໋ ຖາມຄວາມຈິງໄດ໋ນີ້. ຈັກຄວາມ ຈັກຄວາມແຫຼະ. ອໍ ພູວົງ ມັກລະເບີດ ຮູ້ຈັກຄວາມກວ່າເກົ່າບໍ່? ເກົ່າກວ່າເກົ່າ. ໂອ້ຍ ຊ່າງເຮັດວຽກເຮັດງານ ຊ່ອຍຊ່າງເຮັດວຽກເຮັດງານ. ເຮັດຊ່ອຍຫັ້ນຊ່ອຍນີ້ເນາະ. ຊ່ອຍຫັ້ນຊ່ອຍນີ້. ອັນໃດຊ່ອຍຜົວໄດ້ກໍຊ່ອຍນ້ອງເອີຍ ມັນກໍແລ້ວໄປນຳວຽກງານເຮົາເນາະ. ໂດຍ. ຈາກຊ່າງສອງກໍຊິມີສາມຄົນມາເພີ່ມເນາະ ກໍຖືວ່າໄວຢູ່ໄດ໋ພີ່ນ້ອງເອີຍ. ນ້ອງວັນກໍຄືຊິບໍ່ເຫງົາດອກພີ່ນ້ອງເອີຍ ເຮັດວຽກກະຍິ້ມບໍ່ເບິດມື້ບໍ່? ໂດຍ. ຍິ້ມຫຼາຍເຂົາຊິວ່າເປັນບ້າເດ້ເນາະ. ບໍ່ຈັກຊະວ່າເພິ່ນມີກຳລັງໃຈເນາະ. ຄົນອື່ນເຫັນວ່າເປັນຫຍັງວ່າໝໍນີ້ຄືຍິ້ມເກັ່ງແທ້ວ່າ ເບິດມື້ເບິດເວັນວ່າ. ແທ້ໆເພິ່ນມີກຳລັງໃຈ. ໂດຍ. ແມ່ຕູ້ເພິ່ນກໍດີໃຈເດ້ພີ່ນ້ອງເອີຍເນາະ ຫຼານສາວກໍແບບເຮັດຫັ້ນເຮັດນີ້ກໍໄດ້ແລ້ວເນາະແມ່ເຖົ້າເນາະ. ແມ່ຕູ້ວ່ານ້ອງພູວົງປ່ຽນໄປເດ້ ຂ້າມີຄອບຄົວພີ່ນ້ອງເອີຍ. ປ່ຽນໄປຫຼາຍຢູ່ບໍ່ແມ່ເຖົ້າ? ຫຼາຍຢູ່. ຫຼາຍຢູ່. ປະມານຈັກເປີເຊັນ? 20 ເປີເຊັນ. ໂອ້ ປ່ຽນໄປ 20 ເປີເຊັນພີ່ນ້ອງເອີຍເນາະ. ກາຍນັ້ນຍັງຄືເກົ່າບໍ່? ໂດຍ. ເອົາຊັ້ນເນາະ ພູວົງເອີຍ ອ້າຍພາມີມາມື້ນີ້ເດີ. ພູວັນທອງເພິ່ນກໍມາແລ້ວພີ່ນ້ອງເອີຍ. ປາໂທ້ ເອົາມານັ່ງນຳກັນບໍ່? ເອົາຊັ້ນເນາະ ຖືວ່າອ້າຍເຂົ້າມາມື້ນີ້ ພູວົງເອີຍ ກະມີແນວຊິມາຖາມ ໂດຍ ເລື່ອງຂອງປ້າທອງເນາະ ວ່າ ເພາະວ່າມື້ນັ້ນພີ່ນ້ອງເອີຍ ຜູ້ໃຫຍ່ເພິ່ນ ນ້ອງພູວົງເອີຍ ທີ່ເພິ່ນຊ່ອຍເຫຼືອເຈົ້າເຂົ້າມາຫັ້ນແຫຼະ ຜູ້ທີ່ເພິ່ນເຄີຍຊ່ອຍເຈົ້າມາ ມີແມ່ໃຈດີຢູ່ຕ່າງປະເທດເນາະ ເພິ່ນໄດ້ຖາມຂ່າວເລື່ອງຂອງປ້າທອງ ວ່າມື້ນັ້ນນະ ເພິ່ນເຫັນນຳຄລິບບ່າວຈະໝ່ຳມື້ນັ້ນຫັ້ນ ແມ່ນອີ່ຫຼີບໍ່ວ່າເພິ່ນໄປນຳຜູ້ບ່າວ ຊ້ອນລົດກັບຜູ້ບ່າວ ຫຼືວ່າຄົນລຶ້ງກັນບໍ່ ຫຼືວ່າແນວໃດຫັ້ນນະ? ເປັນອັນນັ້ນ ເປັນຜູ້ບ່າວລາວ. ເປັນຜູ້ບ່າວ. ໂດຍ. ໂອ້ ມີຜູ້ບ່າວແລ້ວບໍ່ເນາະ ອັນນັ້ນຫະ ສະເພາະວ່າແປກໆເນາະຊ່ວງນີ້ຫະ. ໂອ້ ຄົນບ້ານໃດຫະນ້ອງ? ຄືແບບບ້ານທາດນີ້ຕິ. ຄົນບ້ານທາດ. ໂດຍ. ໂອ້ ສະແດງວ່າອັນທີ່ເຫັນມື້ນັ້ນນັ້ນ ບໍ່ເຫິງດອກພີ່ນ້ອງເອີຍ ແວບໆ ແວບໜຶ່ງສອງແວບນີ້ແຫຼະເນາະ. ເຈົ້າເຫັນຢູ່ບໍ່ຄລິບນັ້ນນະ? ເຫັນ. ໂອ້ ເພິ່ນກະຄລິບນັ້ນແຫຼະພີ່ນ້ອງເອີຍ ແມ່ເພິ່ນເຫັນຄລິບຂອງບ່າວຈະໝ່ຳເນາະ ທີ່ວ່າບ່າວຈະໝ່ຳໄປເຮືອນແມ່ຕູ້ຄຳ ແລະ ອັນເຫັນຊ້ອນລົດໄປນຳກັນ ແລ້ວກະມີເດັກນ້ອຍແດ່ເນາະ. ໂດຍ. ໂອ້ ມື້ນີ້ເຮົາມາຟັງຄວາມຈິງເນາະພີ່ນ້ອງ ຈາກນ້ອງພູວົງ ແລ້ວກະແມ່ຕູ້. ມື້ນັ້ນເພິ່ນໄປຫຍັງກໍແມ່ເຖົ້າມື້ນັ້ນນະ? ຈັກມາ ໄປເອົາລົດນາຍບຸນ. ໂອ້ ມາແກ້ໄມ້. ໂດຍ ໂດຍ. ໂອ້ ເພິ່ນມີຜູ້ບ່າວແລ້ວເນາະພີ່ນ້ອງເນາະ. ຫາກເຈົ້າກໍເຫັນຢູ່ບໍ່? ກໍເຫັນຢູ່ ເພິ່ນມາເຮືອນ. ໂອ້ ແມ່ນ ມື້ຕະກີ້ນະແຫຼະ ໄປເມືອນັ້ນໃດ ມຶງໄປເອົາລົດນັ້ນໃດ ກູກໍໄມ່ເບິ່ງຄັກ ບໍ່ໄດ້ເບິ່ງຄັກ. ໂອ້ ບໍ່ແມ່ເຖົ້າ ຈັ່ງໃດອັນ ແມ່ເຖົ້າຊິຖາມນີ້ ອັນ ສົມມຸດວ່າອັນ ປ້າທອງລາວຊິເອົາຜົວອີກຄັ້ງນີ້ ເຈົ້າຊິວ່າແນວໃດ? ຈັກແຫຼະ ຈັກແຫຼະວະ ແມ່ເຖົ້າກໍແນວເວົ້າ ບໍ່ຈັກແນວເວົ້າເນາະ. ໂອ້ ເພິ່ນກໍຊິເອົາອີ່ຫຼີຢູ່ບໍ່ ພູວົງ ຫຼືວ່າແນວໃດ? ກໍຍັງບໍ່ຮູ້ ຕອນນີ້ ຍັງບໍ່ຮູ້. ແມ່ນ ອັນນີ້ຕ້ອງຖາມເພິ່ນ. ແມ່ນ. ໂດຍ ເຈົ້າບໍ່ຮູ້ ອ້າຍແຮ່ງບໍ່ຈັກແລ້ວເນາະ. ໂອ້ ແມ່ເຖົ້າກໍມີເຫັນຮຸ່ງກໍແນມເບິ່ງ. ໂດຍ. ຂ້ອຍກໍໄມ່ຖາມ ມື້ນັ້ນແຫຼະບໍ່ແລ ເອົາໂທເຮີ ກູໂທເຮີອັນໃດ ແມ່ນບໍ່ມື້ນັ້ນ? ບໍ່ ມື້ທີ່ວ່າເພິ່ນກິນປາບໍ່ ຫຼືກິນຫຍັງ ມື້ທີ່ເພິ່ນ ອັນ ອ້າຍໝ່ຳເພິ່ນເອົາປາມາໃຫ້ເຈົ້າຫັ້ນເດ້. ມື້ນັ້ນແລ້ວ ມື້ນັ້ນ ແຕ່ເຮົາກໍເບິ່ງໃນຄລິບໜ້ອຍໜຶ່ງດອກ ຄລິບຫັ້ນ ເຮົາເຫັນເພິ່ນຜ່ານ ຂີ່ລົດຈັກໄປ ແຕ່ຜູ້ໃຫຍ່ກໍຖາມເຮົາຫຼາຍທ່ານຢູ່ໃນຄອມເມັນ ແຕ່ເຮົາບໍ່ມີເວລາຕອບເພິ່ນ. ພໍດີແມ່ຜູ້ທີ່ເພິ່ນຊ່ອຍເຈົ້ານີ້ກະ ເພິ່ນກະຖາມອ້າຍ ອ້າຍກໍເລີຍມາຖາມເຈົ້າຕໍ່ບາດນີ້. ໂອ້ ເນາະ ຜູ້ບ່າວເພິ່ນເນາະ. ໂດຍ ວ່າຊິເອົາຜົວອີກບໍ່ເນາະ? ເຈົ້າຊິເຫັນດີຢູ່ບໍ່ຄັນແມ່ເອົາຜົວ? ບໍ່ຢາກເຫັນດີປານໃດ. ບໍ່ຢາກເຫັນດີປານໃດ. ແມ່ນ. ເຈົ້າເດຫະ? ບໍ່ຢາກເຫັນດີປານໃດ. ບໍ່ເຫັນດີ. ໂອ້ ແນວຄິດເຈົ້າເດສາ ພູວົງ ຢາກໃຫ້ແມ່ຢູ່ສະຫຼະໂສດບໍ່? ແມ່ນ ເພາະວ່າລູກຫຼາຍຄົນແລ້ວຫັ້ນນະ. ລູກຫຼາຍຄົນ. ແມ່ນ. ຈັກໜ້ອຍເອົາຜົວພັດຊິມີລູກອີກເດ້ຫັ້ນເນາະ ແມ່ເຖົ້າເນາະ. ແມ່ນ. ແຮ່ງແນວໄດ້ລູກຫຼາຍຊ້ຳ ພີ່ນ້ອງເອີຍ. ແມ່ນ. ຄືໄດ້ລູກຫຼາຍຊ້ຳ. ແມ່ນ. ຄັນວ່າເປັນຜູ້ບ່າວຜູ້ສາວກັນ ອັນນັ້ນກໍບໍ່ວ່າຫຍັງດອກເນາະ ແຕ່ອ້າຍກໍບໍ່ໄດ້ອັນນັ້ນດອກ ເລື່ອງຂອງອັນເຂົາເນາະ. ໂດຍ. ຄັນວ່າຜູ້ໃຫຍ່ບໍ່ໃຫ້ຖາມນີ້ກໍບໍ່ໄດ້ຖາມດອກ ພີ່ນ້ອງເອີຍ. ແມ່ນ. ເລື່ອງຂອງເຂົາສອງຄົນເນາະ. ແມ່ນ. ເພາະວ່າເຮົາແລ່ນງານອັນພູວົງນີ້ ເຮົາກໍເມື່ອຍແລ້ວແມ່ເຖົ້າເອີຍ. ແມ່ນ. ເນາະ ເຮົາກໍເມື່ອຍເດ້. ເອົາພື້ນງານຍາຍທອງນີ້ ຜູ້ໃຫຍ່ໃຫ້ເຮົາແລ່ນນີ້ ເຮົາກໍເມື່ອຍ ຄັນຊິເວົ້າກໍໄດ້ເນາະ. ແມ່ນ. ຫາກເຮັດແນວໃດຕັດບໍ່ຂາດ ຄືວ່າດອງພູວົງນີ້ກໍໄດ້. ແມ່ນ. ແນວແມ່ເນາະ ແມ່ລັດແມ່ເລື່ອງ ເພິ່ນກໍໃຫ້ເຮົາເບິ່ງ ເປັນລູກສາວແມ່ລັດໄດ໋ ຊຸມເຈົ້ານີ້. ລູກສາວລູກຊາຍແມ່ລັດແມ່ເລື່ອງເດີ. ແມ່ເພິ່ນກໍຄືຊິດີໃຈຢູ່ ພີ່ນ້ອງເອີຍ ອັນເພິ່ນເຫັນລູກສາວກັບລູກຊາຍເພິ່ນຕັ້ງໂຕໄດ້ແລ້ວເນາະ. ໂດຍ. ແມ່ລັດແມ່ເລື່ອງໃຫ້ຊື້ຕູ້ເດີ ເພິ່ນເວົ້າເດີ ເພິ່ນແນະນຳຕູ້ເສື້ອຜ້າເດີ. ໂດຍ. ພໍໄດ້ມັນບໍ່ມາຍຸມາຍະ ເພິ່ນວ່າ. ໂດຍ. ເຮືອນຊານກະສະອາດແລ້ວບໍ່ດຽວນີ້? ແມ່ນ. ໂອ້ ເອົານ້ອງເອີຍ ມີແຕ່ວ່າຈັ່ງຊັ້ນແຫຼະ ຄັນຄືອັນເພິ່ນມີຜູ້ບ່າວກະຢ່າເພິ່ນເນາະ ເລື່ອງຂອງເພິ່ນດອກ ເພິ່ນກະຢາກຖາມ ເພິ່ນກະວ່າແນວນີ້ແຫຼະ. ມີຜູ້ບ່າວກະດີແລ້ວ ຜູ້ບ່າວໂສດ ມີຜູ້ບ່າວໂສດກະມີພໍຫາງພໍໝາຍ ມີລູກມີເມຊື່ ກະຍັງໄຄໄດ້ດອກ. ໂດຍ ຢ້ານວ່າຖືກລູກຜົວເຂົາເນາະ ພໍແຮງແລ້ວ. ອ້າວ ຄືໄດ້ກໍມີແຕ່ຜົວເຂົາ. ຜົວເຂົານີ້ຄືເປົ້າໝາຍ ຄືເພງກໍບໍ່ໄດ້ເດ້ເນາະ. ເນາະ ຄັນວ່າຜູ້ບ່າວໂສດກໍຄືຢູ່ເນາະແມ່ເຖົ້າເນາະ. ຫາງໄມ້ໆ ໂດຍ ແມ່ນແຫຼະ ໃຊ່ເດ້. ກໍຢ່າແຫຼະ ລາວມັກແມ່ເຖົ້າເອີຍເນາະ. ຮັກເຮົາກະ ລູກກໍບໍ່ໄດ້ຢາກຫຍຸ້ງກ່ຽວຫຍັງດອກເລື່ອງຂອງເພິ່ນ ແຕ່ວ່າຜູ້ໃຫຍ່ເພິ່ນກໍຝາກຄວາມມາຖາມ ເພາະວ່າເພິ່ນເຫັນໃນຄລິບ ເພິ່ນວ່າ ເຫັນໄປໃສນໍວ່າອັດກັນໃຫ້ກວ່າເຂົ້າຕົ້ມມັດ ພີ່ນ້ອງເອີຍ ສ່ຳປາກະປ໋ອງພຸ້ນນະເນາະ. ເຫັນແວັບໆໜຶ່ງດອກໃນຫັ້ນ ໃນຄລິບຫັ້ນແຫຼະເນາະ. ຫວັງວ່າແມ່ໆ FC ຫຼາຍທ່ານກໍຄືຊິເຫັນ ພີ່ນ້ອງເອີຍ ຄລິບ. ໂດຍ ໂດຍ ເຈົ້າບໍ່ຈື່ນະ ເຫັນກໍໄດ້ເບິ່ງຊົງນີ້ ບໍ່ຈື່ດອກ ບໍ່ຈື່. ໂດຍ ທາງນ້ອງພູວົງລາວກໍວ່າແມ່ມີຜູ້ບ່າວ ກະເຮົາກໍບໍ່ກ້າແຫຼະ ເຮົາເປັນລູກແມ່ນບໍ່ເນາະ ຊິໄປບອກແມ່ຈັ່ງຊັ້ນກະ ມີແຕ່ວ່າແລ້ວຄວາມສຸກໃຜມັນ ພູວົງເອີຍ ເອົາແຕ່ເພິ່ນຊິວ່າເນາະ. ບັນຫາແນວດຽວກໍຄື ຄັນວ່າເພິ່ນເອົາຢາກໄດ້ຜົວອີ່ຫຼີ ກໍບໍ່ໃຫ້ເພິ່ນເອົາລູກເດີ. ໂດຍ. ອັນລູກນີ້ສຳຄັນອີ່ຫຼີພີ່ນ້ອງເອີຍ ບໍ່ແລ້ວນະ ພາລະບໍ່ແມ່ນໃຜດອກ ຕ້ອງລູກຊຸມໃຫຍ່ນີ້ເອົານ້ອງ ບໍ່ແມ່ນຫຍັງດອກ. ເພາະວ່າເຫັນຜ່ານມາແລ້ວກໍມີແຕ່ນ້ອງແຫຼ້ເອົານ້ອງ ກໍຕັ້ງແຕ່ນາງລິນ ນາງມິນ ວັນດີ ທິງໂທຍ ເນາະ. ໂດຍ. ຫຼານນ້ອຍ ແລ້ວກໍຜູ້ເສຍ ຜູ້ເພິ່ນຕາຍແຕ່ກ່ອນ ລູກລຸງວົງຫັ້ນເນາະ. ແມ່ນ. ກະນ້ອງແຫຼ້ ພີ່ນ້ອງເອີຍ ເປັນຄົນເອົານ້ອງ. ບັດນີ້ກໍຢາກໃຫ້ອິດສະຫຼະຊະ ຜູ້ນີ້ກໍໄດ້ ຖ້າເອົາລູກໂຕເອງຈັກ 4-5 ປີຈັ່ງເອົາ ອັນນີ້ກໍໄດ້. ຮະ? ກ້ອງເຈົ້າ. ກ້ອງຂ້ອຍບໍ? ມັນສັ່ນ. ມັນເມື່ອຍແລ້ວເດ້ຊະ ມັນຢາກໄດ້ຜົວບໍ່ ກ້ອງນີ້ກໍໄດ້. ເນາະ ຂະໜາດເຂົາຍັງມີຜູ້ບ່າວແຫຼະພີ່ນ້ອງເອີຍ. ອ້າໂທ້ ຄຸ້ມນີ້ເດ້ ຜູ້ທາສີທາງຫຼັງ ບໍ່ຢາກມີຄວາມຮັກບໍ່? ບໍ່ ບໍ່ວະ ຮູ້ຢູ່ເດີ ຮູ້ຢູ່ເດີ ຮູ້ຢູ່ເດີ. ຜູ້ສາວຕິດຕໍ່ຢູ່ ຜູ້ສາວຕິດຕໍ່ຢູ່ບໍ່ແມ່ເຖົ້າ? ໄອ້ປ່ຽນ ຢ້ານບໍ່ ຄັນຜູ້ສາວເວົ້າແບບຊັ້ນນະ? ຜູ້ສາວເພິ່ນຕິດຕໍ່ຢູ່ ທຳມະດາເນາະ. ລາວບໍ່ໄດ້ວຸ່ນວາຍນຳຜູ້ສາວເດ້ພີ່ນ້ອງເອີຍ ຊ່າງປ່ຽນນີ້. ຜູ້ສາວກໍມັກແຊວໆ ຜູ້ສາວກໍມັກແຊວໆເນາະ. ໂອ້ໂທ້ ນີ້ແຫຼະ ຄົນງຽບໆ ໃຜຊິບໍ່ມັກເນາະ. ເຮັດວຽກຢ່າງດຽວ. ບໍ່ ຄິດວ່າຊິເປັນເຂີຍສະຫວັນຊະດອກເນາະ ອະນາຄົດນີ້ບໍ່ແນ່ເດ້ເນາະ ວັນທອງ. ແມ່ນ. ຢາກໄດ້ຢູ່ບໍ່ປ້າຢູ່ສະຫວັນ? ໄດ້ຢູ່ ແຕ່ລູກເພິ່ນຢາກໄດ້ຢູ່ບໍ່ໂຕນີ້ກໍຍັງບໍ່ທັນຮູ້. ອັນນີ້ໃຈເພິ່ນເນາະ ໂຕນີ້ເນາະ. ແມ່ນ. ເຮົາກໍເວົ້າບໍ່ໄດ້ພີ່ນ້ອງເອີຍ. ນີ້ກໍຢາກໄດ້ຢູ່ດອກປ້າ ເປັນອັນນັ້ນໄດ້ປ້າຢູ່ ນີ້ສ້າງຕຳນານແຫຼະ ຄົນໃຕ້ນີ້ ມາສະຫວັນໄດ້ແຕ່ ໄດ້ເມຍພີ່ນ້ອງເອີຍ. ເອົາມາລໍລຸ້ນເບິ່ງພີ່ນ້ອງ ນ້ອງວັນທອງມາເຮັດເຮືອນແມ່ເຖົ້າຄຳໄດ້ເມຍນີ້ ຊ່າງປ່ຽນເຮັດເຮືອນແມ່ບິ້ງນີ້ຊິໄດ້ຫຍັງພີ່ນ້ອງເນາະ. ມາລໍລຸ້ນເບິ່ງເນາະ. ລໍລຸ້ນລໍຊົມເບິ່ງພີ່ນ້ອງເອີຍ. ຈັກຊິໄດ້ມີຈັກ. ໂດຍ ກະຢ່າເພິ່ນແຫຼະເນາະ. ເຮົາຊິເປັນຄົນເຮັດນ້ຳເຂົ້າປຸ້ນດອກ. ໃສ່ແປ້ງນົວຫຼາຍໆ ຈັກຖົງໃຫຍ່ໜຶ່ງນີ້. ໄປຊິຊ່ອຍເຂົ້າປຸ້ນໄປ ຄັນວ່າໄດ້ເມຍຢູ່ສະຫວັນນີ້. ມາກິນເດີເຂົ້າປຸ້ນ ເນາະແມ່ເຖົ້າເນາະ. ຄັນຊີ້ນນີ້ບໍ່ມີແຂ້ວບໍ່ແມ່ເຖົ້າ? ກິນຊີ້ນຈະກິນບໍ່ໄດ້. ກິນຊີ້ນກິນບໍ່ໄດ້ ບໍ່ມີແຂ້ວ. ຄັນເຂົ້າປຸ້ນກໍອື່ນເອົາບໍ່ແມ່ເຖົ້າ? ເຂົ້າປຸ້ນ. ໂອ້ ລຸ້ນແມ່ເຖົ້ານີ້ຕ້ອງຕົ້ມເຂົ້າປຽກເຂົ້າ ກິນໄດ້ເນາະແມ່ເຖົ້າເນາະ. ແມ່ນ. ຄັນຈ້ຳນ້ຳມັນໄດ້ຢູ່ແນວກິນນີ້ກິນໄດ້ຢູ່. ແຕ່ຫຍ້ຳບໍ່ໄດ້. ຟ້າວເອົາໄດ໋ ອ້າຍປ່ຽນເອີຍ ແມ່ເຖົ້າແຮ່ງວ່າ ແຮ່ງມີແຂ້ວ. ບໍ່ມີແຂ້ວຫຍ້ຳນີ້ ຈັກໜ້ອຍແມ່ຕູ້ເຖົ້າແລ້ວບໍ່ມີແຮງຫຍ້ຳຊີ້ນໄດ໋ເນາະແມ່ເຖົ້າເນາະ. ໂດຍ. ບໍ່ມີແຮງຫຍ້ຳເຂົ້າປຸ້ນໄດ໋. ໂດຍ. ຂະໜາດດອງລອງຫຼານສາວນີ້ກໍຍັງໄດ້ຫຍ້ຳແລ້ວແມ່ນບໍ່? ແມ່ນ. ເອົາ ຈັກໜ້ອຍຖ້າໄດ້ກິນດອງນ້ອງທົງ. ມາລໍລຸ້ນເນາະພີ່ນ້ອງ ເຮົາກໍລຸ້ນຢູ່ ລະຫວ່າງນ້ອງທົງກັບປ້າທອງ ໃຜຊິເອົາກ່ອນກັນເນາະ. ວ່າດອກພີ່ນ້ອງເອີຍ ປີໜຶ່ງເພິ່ນຊິສາມຄູ່ພຸ້ນເນາະແມ່ເຖົ້າ. ແມ່ນ. ມັນຄະລຳໄດ໋ນ້ອງເອີຍ. ບ້ານເຮົາເພິ່ນກໍຖືໄດ໋ເນາະແມ່ເຖົ້າເນາະ ວ່າບໍ່ຖືກໍໄດ້ເນາະ. ຖື. ປົກກະຕິນີ້ອ້າຍກັບນ້ອງນີ້ຕ້ອງຫ່າງກັນເນາະ ຄັນຊິເວົ້າກໍໄດ້. ນ້ອງປີນີ້ ອ້າຍກໍຜູ້ໃດຕ້ອງເປັນປີໃໝ່ ປີໃໝ່ກໍຜູ້ໃດປະມານເດືອນ 4 ພຸ້ນແຫຼະເນາະ. ເດືອນ 5 ເດືອນ 5 ເດືອນ 6 ເດືອນ 6 ພຸ້ນແຫຼະ. ເດືອນ 6. ຖ້າວ່າແມ່ ລູກສາວລູກຊາຍຊິເອົາພ້ອມກັນນີ້ກໍບໍ່ໄດ້ ຄວາມໝາຍປີດຽວ ບໍ່ຮອດປີ ຫຼືວ່າເດືອນດຽວກໍບໍ່ໄດ້ ຄວາມໝາຍ. ແມ່ນ. ຄືຕອນນີ້ມັນຍັງເປັນເດືອນ ເດືອນ 12 2025 ເນາະ ຄັນ 2026 ແລ້ວໄດ້ ເພາະວ່າມັນເປັນປີໃໝ່ເດ້. ມີແຕ່ວ່າຈັ່ງຊັ້ນເດີແມ່ເຖົ້າເດີ. ຖາມໄວ້ຊື່ໆດອກ ບໍ່ໄດ້ມີບັນຫາຫຍັງດອກ ແມ່ເພິ່ນກໍໄດ້ຝາກຄວາມມາຖາມ ຄັນຮູ້ແລ້ວກໍຢ່າ ເພິ່ນກໍວ່າເນາະ. ໂດຍ. ຮູ້ແລ້ວກໍເອົາ ຢາກຮູ້ຊື່ໆດອກວ່າ ໂດຍ. ມີຜູ້ບ່າວແທ້ບໍ່ ກໍມີພີ່ນ້ອງເອີຍ. ແຕ່ບໍ່ຮູ້ວ່າລູກໃຜ ຜົວໃຜ ກໍຫຼືວ່າບ່າວສົດ ເຮົາກໍບໍ່ຮູ້ເນາະ ອັນນີ້ກໍໄດ້. ໂດຍ. ເລື່ອງຂອງເພິ່ນພີ່ນ້ອງເອີຍ. ເຮົາກັບຊ່ວງດອງນ້ອງນີ້ກໍຍັງວ່າແລ່ນວຽກກໍເມື່ອຍແລ້ວພີ່ນ້ອງເອີຍ. ຄືດອງເຂົາ ສົມມຸດເຂົາແຕ່ງດອງແບບນີ້ກໍ ຄືຄວາມໝາຍເວົ້າຕົງໆ ອີ່ຕົນນ້ອງແຫຼ້ກັບວັນທອງພີ່ນ້ອງເອີຍ. ອີ່ຕົນກໍບວກໃສ່ແມ່ລັດແມ່ເລື່ອງເພິ່ນ ໃຫ້ເບິ່ງວຽກເບິ່ງງານແດ່ ໃຫ້ມັນຈົບງາມເນາະແມ່ເຖົ້າເນາະ. ໂດຍ. ຄັນວ່າແມ່ເຈົ້າຊິເປັນເຈົ້າສາວອີກຮອບກະ ອ້າຍກໍບໍ່ຮູ້ວ່າຜູ້ໃຫຍ່ຊິໃຫ້ເພິ່ນແລ່ນຫຼືບໍ່ເນາະ. ບໍ່ໄຫວເດ້ເນາະ ຄັນວ່າແລ່ນຕະຫຼອດນີ້ກໍໄດ້ພີ່ນ້ອງເອີຍ. ຍັງບໍ່ໄດ້ຢູ່ບໍ່ໄດ້ນອນສາມສີ່ມື້. ມາຢູ່ ໂດຍ ເຕົາຖ່ານເພິ່ນວ່າ. ຮະ? ອີທອງນີ້ແຕ່ເພິ່ນວ່າມາຢູ່ເຕົາຖ່ານ. ໂດຍ ກະຢ່າດອກເນາະ ຢູ່ໃສກະໄດ້ ມາເຮັດ ແລະ ຢູ່ເຕົາຖ່ານ. ໂດຍ ເອົາຊະແມ່ເຖົ້າເອີຍ ເຮົາຊິໄດ້ປິດຄລິບກ່ອນເດີ. ໂດຍ. ກ່ອນອື່ນນີ້ ສຸດທ້າຍນີ້ ເຮົາຢາກໃຫ້ເຈົ້າຂອບບຸນຂອບຄຸນລູກສາວກັບລູກຊາຍເນາະ ແຕ່ເຫິງແລ້ວບໍ່ໄດ້ໃຫ້ພອນລູກສາວກັບລູກຊາຍ ຈື່ຢູ່ບໍ່? ຈື່ຢູ່. ລູກຫຍັງກໍເຮັດເຮືອນໃຫ້ນີ້? ລູກບິງກັບອັນ ລູກບິງ ລູກເພັດ ລູກລັດ ລູກເຮືອງ. ລູກລັດ ລູກເຮືອງ ເພິ່ນຍັງຈື່ຢູ່. ຈື່ຢູ່. ໂອ້ ຝາກໃຫ້ແມ່ຕູ້ໃຫ້ພອນເພິ່ນໄດ້ແມ່ຕູ້ເດີ. ໂດຍ. ຂອບບຸນຂອບຄຸນ ລູກເພັດ ລູກລັດ ບິງ ລູກລັດ ລູກເຮືອງ ກໍຂອບບຸນຂອບຄຸນເດີ ເຮືອນແມ່ຕູ້ກໍໃຫ້ຢູ່ດີມີແຮງເດີ ລູກເຈັບບໍ່ໄດ້ໄຂ້ຢ່າມີເດີ ຂໍໃຫ້ສຸຂະພາບແຂງແຮງ ຫາທີ່ໃດໃຫ້ໄດ້ສິ່ງນັ້ນເດີ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງເດີ ມານີ້. ໂດຍ ສາທຸ. ເທົ່ານີ້ກະ ຕິດກັນເດີ ທຸກຜູ້ທຸກຄົນ ຢູ່ດີມີແຮງ ໝັ້ນຍືນ ລອຍໃນຕູ້ເປັນ ໂດຍ ສາທຸ. ກະສິ່ງໃດກໍຄືໄດ້ເດີ ເພິ່ນມີເດີ ຢູ່ດີມີແຮງເດີ. ໂດຍ. ໂດຍ ເຈົ້າມີຢາກຂອບບຸນຂອບຄຸນບໍ່ເຈົ້າກະ? ຮະ? ເອົາໃຫ້ພອນເບິ່ງດູ ໃຫ້ພອນແມ່ລັດແມ່ເລື່ອງເບິ່ງດູຫາ ແມ່ເຈົ້າເດ້ຫາ. ກໍຂອບຄຸນແມ່ລັດ ແມ່ລັດແມ່ເລື່ອງ. ເອົາໃໝ່ເນາະ ເອົາໃໝ່ ເອົາໃໝ່ ເອົາຕັ້ງໂຕໃໝ່. ເອົາໃໝ່. ໂອ້ຍ ກໍຂອບຄຸນ ຂອບຄຸນແມ່ລັດແມ່ເລື່ອງທີ່ເພິ່ນອີ່ຕົນເພິ່ນຊ່ອຍເຂົ້າມາ ກໍຂໍ ໂດຍ ໃຫ້ມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂດຍ ສາທຸ. ໂດຍ ທາງນ້ອງແລກໍຂອບບຸນຂອບຄຸນທັງແມ່ລັດແມ່ເລື່ອງເດີ ແລ້ວກໍແມ່ບິ້ງພໍ່ເພັດທີ່ວ່າຊ່ອຍແມ່ເຖົ້າ ແລ້ວກໍຊ່ອຍຄອບຄົວນ້ອງແລ ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນເດີ. ສາທຸ. ໂດຍ ສາທຸ. ນ້ອງກໍຄືກັນເດີນ້ອງເດີ ຕັ້ງຈິດຕັ້ງໃຈ ເປັນຜົວໜຶ່ງເມຍດຽວເນາະ ຜົວຫຍິບເມຍແຊວ ເພິ່ນວ່າ ພີ່ນ້ອງເອີຍ ຄູ່ສ້າງຄູ່ສາເນາະ. ອ້າວ ສູ້ຕໍ່ໄປນ້ອງເອີຍ ແມ່ຕູ້ກະສຸຂະພາບແຂງແຮງເດີແມ່ຕູ້ເດີ. ໂດຍ. ຢູ່ດົນໆກັບລູກກັບຫຼານ ຈົນເຫັນຜົນສຳເລັດຂອງລູກຂອງຫຼານ. ໂດຍ. ເນາະແມ່ເຖົ້າເນາະ. ໂດຍ. ບໍ່ເຈັບບໍ່ໄຂ້ແມ່ເຖົ້າເອີຍ ໄປຫັ້ນໄປນີ້ໄດ້ ເຖິງວ່າອາຍຸຫຼາຍກໍຍັງແຂງແຮງ. ປົກກະຕິນີ້ອາຍຸສ່ຳນີ້ແຫຼະ ໄປຫັ້ນໄປນີ້ບໍ່ໄດ້ແລ້ວ ແຕ່ແມ່ຕູ້ແຂງແຮງເນາະ. ໂດຍ. 90 ແລ້ວໄດ໋ພີ່ນ້ອງເອີຍ 80 ປາຍແລ້ວ ຊິຮອດ 90 ແລ້ວເນາະ. ເອົາ ສະບາຍດີເດີຕູ້ເດີ. ໂດຍ ສະບາຍດີ. ໂດຍ ພີ່ນ້ອງເອີຍເນາະ ກະໝາກລະເບີດບໍ່ນະຮະ? ໂອ້ ແຕກຕ່ຳເລີຍຮະ. ໂດຍ ໄປພີ່ນ້ອງເອີຍ ຈັກຢູ່ໃສເກີບບໍ່ ພາມີທາງພຸ້ນບໍ່? ໄປປິດຄລິບກ່ອນເນາະ. ຄັນບໍ່ຢາກໄດ້ກໍບໍ່ເປັນຫຍັງ ທາງນີ້ກໍໄດ້ເນາະ. ເປັນກຳລັງໃຈໃຫ້ເດີ. ເອົາແຕ່ວຽກກໍພໍເນາະ. ຫາເງິນລ້ຽງແມ່ຕູ້ຢູ່ບ້ານພຸ້ນແຫຼະ. ບໍ່ຈຳເປັນດອກເນາະ ລູກເມຍນີ້ກໍໄດ້ພີ່ນ້ອງເອີຍ. ໃຫ້ເຂົາຊ່າແດ່ເນາະ ວ່າຕາຍຍ້ອນບໍ່ໄດ້ເມຍເນາະ. ເອົາ ຄັນວ່າຫາຖືກໃຈກໍບອກເດີ ແຖວຄຸ້ມແຖວນີ້ແຫຼະ ມີຜູ້ຊິອຸປະຖຳຢູ່ໄດ໋. ໂດຍ ໂດຍ ກັບກ່ອນເດີຊ່າງເດີ ໄປເຮືອນໃໝ່ເຮົາກ່ອນເດີ. ໂດຍ ອ້າວ ພີ່ນ້ອງເອີຍເນາະ ຄລິບນີ້ກະຊິປະມານນີ້ເດີ ພີ່ນ້ອງເອີຍ. ຂອບບຸນຂອບຄຸນແມ່ໃຈດີເນາະ ພີ່ນ້ອງເນາະ ຢູ່ທາງຕ່າງປະເທດພຸ້ນແຫຼະ ໃຫ້ບ່າວພາມີເຂົ້າມາຖາມໄຖ່ເບິ່ງ ພີ່ນ້ອງເອີຍ ເລື່ອງຄອບຄົວເຮືອນຊານ ຫຼືວ່າເລື່ອງຂອງແມ່ນ້ອງພູວົງເນາະ ກັບຜູ້ບ່າວເພິ່ນ ພີ່ນ້ອງເອີຍ. ກະຄືນ້ອງພູວົງໄດ້ວ່າຫັ້ນແຫຼະ ພີ່ນ້ອງເອີຍ ມີຜູ້ບອກຜູ້ບ່າວເນາະ ກະເອົາ ພີ່ນ້ອງເອີຍ ເບິ່ງຫັ້ນແຫຼະ ຂໍ້ທີ່ບໍ່ຖືກລູກເຂົາຜົວເຂົາ ພີ່ນ້ອງເອີຍ. ມັກຮັກກະເລື່ອງຂອງຄວາມຮັກສອງຄົນ. ບ່າວພາມີຫັ້ນບໍ່ໄດ້ອີ່ຫຍັງດອກ ພີ່ນ້ອງເອີຍ ຖ້າວ່າເອົາຜົວກະ ຖ້າລາວບໍ່ເອົາລູກກະດີໃຈນຳເພິ່ນເນາະ ພີ່ນ້ອງເນາະ ເລື່ອງຄວາມຮັກກະໄດ້. ແຕ່ວ່າລູກເອົາເຕົ້ານີ້ກະບໍ່ຢາກພ້ອມປານໃດເດ້ ເພາະວ່າເພິ່ນກະລູກຫຼາຍຢູ່ແລ້ວ ພີ່ນ້ອງເອີຍເນາະ. ເພິ່ນຊິໄດ້ລູກນ້ອຍສ່ຳເຖົ້າອີກກະບໍ່ເປັນ ພີ່ນ້ອງເອີຍ. ເອົາ ດີໃຈ ຄັນວ່າປ້າທອງເພິ່ນມີຄວາມຮັກກະ ພີ່ນ້ອງເອີຍ ບ່າວພາມີກະຖ່າຍໃຫ້ແມ່ເພິ່ນເບິ່ງເນາະ. ໂດຍ ໄປ ພີ່ນ້ອງເອີຍ ຄລິບນີ້ກະພົບພໍ້ຄລິບໜ້າເດີ. ຂອບບຸນຂອບຄຸນທາງແມ່ບິ້ງກັບພໍ່ເພັດເນາະ ເຈົ້າຂອງເຮັດເຮືອນເຮັດຊານນີ້ແຫຼະ ພີ່ນ້ອງເອີຍ. ມາລໍລຸ້ນລໍຊົມເບິ່ງເນາະ ເຮືອນໃໝ່ວ່າຊິເປັນແນວໃດ. ແລ້ວກະຄວາມຮັກ ພີ່ນ້ອງເອີຍ ຊ່ວງນີ້ກະມີແຕ່ຄວາມຮັກມາແຮງຫຼາຍ ແຊງທາງໂຄ້ງແຖວນີ້ ຕຸ້ມຕ່ຳຕຸ້ມຕ່ຳຢູ່ ພີ່ນ້ອງເອີຍ ຄວາມຮັກເນາະ. ໄປ ເຮົາຄົນບໍ່ມີຄວາມຮັກ ພີ່ນ້ອງເອີຍ ໄປກ່ອນເນາະ ສຳລັບມື້ນີ້ ສະບາຍດີ ສະບາຍດີ.